ແກ່ສັດທາທີ່ເຮັດສຸປະລິຕະມົງຄຸນແລ້ວ ກະແມ່ນໄດ້ເວລາພັກຜ່ອນ. ຫຼັງຈາກນັ້ນແລ້ວກະແມ່ນມື້ວັນທີ 15 ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຮ່ວມໂມທະນາປັດໄຈອີກສອງ ມິດ ພົງສາບຸນ ຮ່ວມໂມທະນາປັດໄຈອີກ 300,000 ກີບ. ສາທຸ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສາ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ກ່ອນໃສ່ບາດເລີຍ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ບຸນຄ້ຳນຳສູ່ການຄົງຮຸ່ງເຮືອງເດີ ໂຍມແມ່ ໂຍມພໍ່ ໂຍມແມ່ ໂຍມທະນາ ກະໃຫ້ທ່ານຢ່າປົງຈົງຢ່າຫຼົງເດີ ເງິນຄຳກະໃຫ້ໄຫຼມາເທມາ ທ່ານມື້ເຊົ້າໄດ້ເຂົ້າມື້ແລງເດີ ອາຍຸ ວັນນະ ສຸຂະ ພະລະ ດ້ວຍເທີ້ນ. ໃຫ້ທ່ານຄູບາສາມະເນນຜູ້ປະກາດ ສັດທາຍາດໂຍມ ສາທຸ ອາຍຸ ວັນນະ ສຸຂະ ພະລະ ເດີ ອາຍຸໝັ້ນຂວັນຍືນ. ກະຂໍໃຫ້ເປັນທານແກ້ວທານທິບ ບຸນຄ້ຳນຳສູ່ທີ່ທຸກຄົນທຸກທ່ານ. ມື້ນີ້ກໍຖືວ່າເປັນມື້ແລກ ເປັນວ່າເປັນມື້ສັນຕານຫຼວງເດ້ມື້ນີ້ເດ້ ເປັນມື້ຫຼວງໃນນີ້ ໃນແຕ່ລະມື້ຜ່ານໄປ ສິ້ນໄປ ໝົດໄປ ມື້ຜ່ານໄປ ສິ້ນໄປ ໝົດໄປ ຂອງທີ່ເກົ່າບໍ່ແມ່ນ ສາມາດເບິ່ງໄດ້ລັກສະນະນັ້ນ. ຜ່ານໄປ ເຮົາຈະເບິ່ງວ່າມື້ນີ້ເປັນມື້ທີ່ວ່າລ່ວງໄປ ສິ່ງໃດທີ່ມັນບໍ່ດີ ສິ່ງໃດທີ່ມັນບໍ່ຄັກ ສິ່ງໃດທີ່ມັນບໍ່ແມ່ນ ກະໃຫ້ມັນຈົບ. ກ່ອນໃສ່ບາດເດີແມ່ອອກ ມາອີກແລ້ວ ແມ່ແກ່ສັດທາດີ ສັດທາແມ່ອອກ ແມ່ອອກແສງເດືອນ ໂມທະນາປັດໄຈອີກ 50,000 ກີບ ສາທຸ ໝັ້ນໃຈນຳຄູບາເດີ. ແລ້ວເອົາອີກເທື່ອໜຶ່ງ ຂໍປະກາດເຖິງຍາດໂຍມທີ່ໄດ້ເດີນທາງມາຮອດແລ້ວ ບໍ່ວ່າຈະເປັນນ້ຳອົບນ້ຳຫອມ ເປັນນ້ຳສົງ ພະດອກໄມ້ ຍາດໂຍມຖ້າຫາກວ່າທ່ານໃດທີ່ຍັງບໍ່ທັນມີ ກະຈະເລີນພອນໄດ້ບູຊາທາງທິດຕາເວັນຕົກພາຍໃນວັດ ທາງທິດນ້ຳອົບນ້ຳຫອມ ຢູ່ໃນຫັ້ນ ກະມີໂຄ ມີຜູ້ເພິ່ນໄດ້ໃຫ້ບູຊາ ໃຫ້ທາງຍາດໂຍມຂອງພວກເຮົາໄດ້ຫົດ ໄດ້ສົງ ເພາະວ່າໃນເທດສະການປີໃໝ່ ບາງຄົນບາງນ້ຳຫອມ ບໍ່ໄດ້ຖືທູບມາ ບໍ່ໄດ້ຖືໂອມາ ກະມາບູຊາໄດ້ຢູ່ທີ່ວັດສີບົວລາ. ອັນນີ້ກະຖືວ່າເປັນອີກອັນໜຶ່ງທີ່ອຳນວຍຄວາມສະດວກໃຫ້. ຮ່ວມໂມທະນາປັດໄຈຜູ້ລະເລັກຜູ້ລະນ້ອຍ ສັດທາທີ່ກ່ອນໃສ່ບາດເດີໂຍມ ກ່ອນໃສ່ບາດ ລຸ້ນ ເພິ່ນໄດ້ໂມທະນາປັດໄຈອີກ 50,000 ກີບ ແມ່ອອກວັນດີ ໂມທະນາປັດໄຈອີກ 100,000 ກີບ ສາທຸ. ໂຍມຜູ້ທີ່ຢາກມັດຄໍຕໍ່ແຂນ ກະມາມັດຄໍຕໍ່ແຂນຢູ່ທີ່ພັກໄຊໄດ້. ຍາດໂຍມທ່ານໃດມີຈຸດປະສົງຢາກມາສູນລົດນ້ຳ ມາສູນລົດນ້ຳກະຈະເລີນພອນເດີ ຢູ່ທາງດ້ານທິດຕາເວັນອອກ ຢູ່ທີ່ພາມ ບ່ອນເພິ່ນຮັບພໍ່ແມ່ອອກຕົນຍາດໂຍມທີ່ໄດ້ເດີນທາງມາຮອດແລ້ວ ຕອນນີ້ອີກ 100,000 ກີບ ສາທຸ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສາ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ການສົງພະຄ່ອຍລົງແດ່ເດີ ເພາະວ່າບ່ອນສົງເຮົານີ້ກະສູງໃນລະດັບໜຶ່ງ ໃຫ້ອອກຕົນຍາດໂຍມຂອງພວກເຮົາໄດ້ຄ່ອຍຂຶ້ນໄປ ຫຼືການສົງພະຢູ່ທາງດ້ານລຸ່ມ ທີ່ເພິ່ນຕັ້ງໄວ້ແລ້ວ ຍາດໂຍມຂອງພວກເຮົາກະທະຍອຍກັນຕໍ່ຄິວ. ບາງຄົນກະຊອກໄດ້ວ່າ ຂ້ານ້ອຍມາຊອກຢູ່ເບື້ອງໃດເດ້ ຍິນແຕ່ສຽງຕູ້ເພິ່ນປະກາດ ຢູ່ເບື້ອງນີ້ເດີ ຢູ່ເບື້ອງທິດຕາເວັນອອກ ຢູ່ທາງດ້ານໜ້າກຸຕິ.